ເອົາ ສະບາຍດີເນາະ ພົບກັນອີກແລ້ວເນາະ ກັບສຽງຫ່ຽວນັກບິນເກົ່າ. ມື້ນີ້ຊິມາກ້ອຍກັບປອມເນາະ ນີ້ກໍຊິເປັນກັບປອມເຮົາເນາະ ເຜົາໃຫ້ເຊາະເກັດມັນກ່ອນເນາະ ຕອນນີ້ເນາະ. ອັນນີ້ກໍຊິເປັນ ຫຼັງຈາກເຮົາເຜົາແລ້ວ ເຮົາກໍຊິມາລ້າງ ແລ້ວກໍຂູດເກັດມັນອອກເນາະ ຫຼືວ່າລ້າງເອົາຂີ້ເອົາຫຍັງມັນອອກເນາະ. ເຮົາໄປຕິດຕາມນຳກັນເລີຍເນາະ. ນີ້ເມນູບ້ານໆເນາະ ນີ້ ກ່ອນອື່ນເຮົາກໍຕ້ອງເອົາຂີ້ເອົາຫຍັງມັນອອກເນາະ. ນີ້ງ່າຍໆເນາະ ກະປອມບ້ານເຮົານີ້ເອງ. ນີ້ ເຊາະເກັດເຊາະຫຍັງ ນີ້ ບໍ່ຍາກເນາະ. ກ້ອຍກະປອມແຊບໆມື້ນີ້ ນີ້ ເອົາອອກເທື່ອລະໂຕ ເທື່ອລະໂຕເນາະ ໄປເລື້ອຍໆ ຈົນກວ່າຈະໝົດ. ນີ້ ຍາມນີ້ກະປອມແຊບເນາະ ຍາມນີ້ເນາະ. ຫຼາຍຄົນກໍເຄີຍກິນ ຫຼາຍຄົນກໍບໍ່ກ້າກິນເນາະ ແຕ່ວ່າເຮົານີ້ກິນປະຈຳເນາະ. ໄປກ້ານເອົາມື້ຄືນນີ້. ເອົາ ອະນຸຍາດເນາະ. ນີ້ຫຼັງຈາກໃສ່ແລ້ວເບິດເນາະ ເຮົາກໍຈະມາພັກເທື່ອລະໂຕ ເທື່ອລະໂຕ ໃຫ້ມັນໝຸ່ນເນາະ. ພັກແຕ່ຫົວ ຈຳໂຕ ຈຳຫາງໄປເລີຍເນາະ. ພັກຫຼາຍໆໂຕພ້ອມກັນເລີຍກໍໄດ້. ນີ້ເບິ່ງກັນໄປຍາວໆເນາະ. ເບິ່ງສັ້ນຫຼາຍຊິບໍ່ຮູ້ເຮັດເນາະ ຫຼາຍຄົນກໍຊິເຂົ້າໃຈຍາກ. ໃນພັກໝຸ່ນໆນະ ໝຸ່ນແລ້ວໝຸ່ນອີກເນາະ ກະວ່າມັນບໍ່ຕິດປາກຕິດຄໍຕິດແຂ້ວໄປຈັ່ງຊັ້ນເນາະ. ພັກແລ້ວກໍຊິປະມານນີ້ເນາະ ຈະບໍ່ໝຸ່ນຫຼາຍເນາະ. ແລ້ວເຮົາກໍເອົາມາຂົ້ວໃຫ້ມັນສຸກເນາະ ບາດນີ້ ຂົ້ວແຮມໆເນາະ. ຜູ້ໃດມັກແຮມ ຫຼືວ່າຜູ້ບໍ່ມັກແຮມກໍຂົ້ວໃຫ້ມັນສຸກກໍພໍເນາະ. ແຕ່ນີ້ເຮົາມັກແຮມໆ ຜົງໆເລີຍເນາະ ຂົ້ວໄປເລື້ອຍ. ນີ້ກໍຊິປະມານນີ້ເນາະ ໜ້າຕາກໍຄວັນຕວດໆຢູ່ ປະມານນີ້ແຫຼະເນາະ. ສຸກແລ້ວສ່ຳນີ້ ນີ້ ນີ້ກໍຊິເປັນເຄື່ອງເທດເຮົາເນາະ ຫອມປ້ອມ ຫອມລາບ ຜັກບົ່ວ ເຂົ້າຂົ້ວເນາະ ເກືອ ແປ້ງນົວ ປາແດກເນາະ ຖືວ່າມີຄົບເນາະ. ນີ້ແປ້ງນົວເຮົາເອງ ອັນນີ້ກໍເກືອເຄັມໆຂອງເຮົາເນາະ. ຂາດບໍ່ໄດ້ກໍຄືປາແດກພີ້ບົວ ບົວດຳເນາະ ບົວດຳ ບັນຊາເມກ FC ເພິ່ນເນາະ. ເອົາ ນີ້ ຂົ້ວ ຂົ້ວ ຂະຫຼົ່ນ ຂະຫຼົ່ນຢູ່ນີ້ແຫຼະເນາະ. ເອົາ ເປັນໄອແດ່ ໝາກນາວເນາະ ອັນນີ້ກໍເນາະ. ນີ້ ເອົາເຄື່ອງປຸງໃສ່ແລ້ວ ນີ້ເປັນຜັກບົ່ວ ຜັກແກ້ມເຮົາເນາະ. ນີ້ເອົາໝາກເຜັດໃສ່ເນາະ ເກືອແປ້ງນົວຖືວ່າເຮົາໃສ່ແລ້ວເນາະ ໃສ່ຕອນຂົ້ວຫັ້ນເນາະ. ນີ້ເຂົ້າຂົ້ວຫອມໆເນາະ ໃສ່ລົງໄປຈັກສອງບ່ວງສາມບ່ວງກໍວ່າກັນໄປ. ນີ້ຂາດບໍ່ໄດ້ກໍຄືປາຮ້າ ປາຮ້າ ໃສ່ຫຼາຍເຄັມເນາະ ໃສ່ໜ້ອຍພໍດີກິນແຊບ. ນີ້ ຫອມເຮົາໃສ່ໄປເລີຍເບາະ ຫຼືວ່າຈັ່ງໃດ? ຫາເຊຟຊ່ວຍຢູ່ນີ້. ເອົາ ເປັນໝາກນາວ ຂາດບໍ່ໄດ້ເນາະ ໝາກນາວນີ້. ປົກກະຕິຖ້າມີໝາກມ່ວງຈະໃສ່ໝາກມ່ວງ. ນີ້ຖືວ່າເປັນອັນແລ້ວເນາະ ເມນູມື້ນີ້ ກ້ອຍກະປອມ ແລ້ວຊິເປັນປີ້ງປາດຸກຊົນເຂື່ອນ ມີໄຂ່ເປັດ ແລ້ວກໍມີອຶ່ງອ່າງ. ນີ້ຜັກເນາະ ແລ້ວກໍອັນນີ້ໝົກປານ້ອຍເນາະ ອຸເອົາ ບໍ່ແມ່ນໝົກ. ອັນນີ້ຜູ້ສາວນ້ອຍເນາະ ອັນນີ້ຍິ້ມໃສ່ບາດໜຶ່ງ.